ຜ່າກະຕົວຫົວເລີຍ. ອັນນີ້ເປັນໜອງ. ບໍ່ ຂ້ານ້ອຍອຸກໃຈເລີຍເດີ. ນັ້ນແຫຼະ ຄູບາກໍມາສົ່ງກັບນີ້ລະ ເຂົ້າສານ. ອັນນີ້ຄູບາອອກຢູ່ວັດອຸດົມເດີ ວັດໄທເດີ. ໂດຍ ນີ້ເຂົ້າສານ ວັດອຸດົມເອົາໃຫ້ ໄດ້ 2 ກິໂລຢູ່ຫັ້ນແຫຼະ. ກິໂລຢູ່ຫັ້ນແລ້ວ. ຂອງກິນນັ້ນ ກັບເຂົ້າຢູ່ ຫັ້ນ ຂອງກິນນີ້ກັບເຂົ້າຫຍັງນີ້ ເຊື່ອ ແລ້ວຄູບາເຊື່ອ. ຕອນນີ້ກະກຳລັງຈະໄປສົ່ງພໍ່ຕູ້ເພິ່ນ ເພິ່ນກະໄດ້ມາແຕ່ບ້ານນ້ຳພີ ເພິ່ນວ່າເມຍເພິ່ນໄດ້ເກີດອຸບັດຕິເຫດແຕກອັນນີ້ເນາະ. ພໍ່ຕູ້ເພິ່ນອາສາໄປສົ່ງເພິ່ນ. ກິນເຂົ້າບໍ່? ເຂົ້າທານເອົາ. ເອົາ ໄປຂຶ້ນລົດ ຊິມາສົ່ງ. ໄປຂຶ້ນລົດເລີຍ. ໄປ. ອາຍຸຈັກປີແລ້ວພໍ່ຕູ້? 87 ແລ້ວ. 87 ລະ? ໂດຍ ໂດຍ. ໂອ້ 87 ແລ້ວ. ປາງປົດປ່ອຍລັກຊາວທຳອິດນີ້ ຂ້ານ້ອຍເອົາເມຍແລ້ວ ເນາະ. ໂດຍ. ແຕ່ກີ້ຫັ້ນຢູ່ນ້ຳພາວນີ້ບໍ່? ແຕ່ກີ້ເຮືອນ ຢູ່ນ້ຳພາວນີ້. ອໍ ຂ້ານ້ອຍລະ ລູກຖືກຄຸກແລ້ວ ລະຂ້ານ້ອຍລະໜີ ໜີລະໄປຢູ່ບ້ານນ້ຳພີ. ລູກຖືກຄຸກນີ້ ເຂົາຍໍໃຫ້ໄປສົ່ງຢາມ້າ ເວົ້າກັບຈັດຊື່ລະ ຄູບາອາຈານນີ້. ໂດຍ. ໄປສົ່ງຢູ່ນາກາຍເດີ ຂ້ອຍໃຫ້ເຈົ້າ 300,000 ບາດ. ແລ້ວຜູ້ນີ້ບໍ່ຮູ້ຫຍັງ ລະໄປສົ່ງຢາສາມມັດໜຶ່ງ ສ່ຳສອງນິ້ວນີ້. ເຂົາຈັບໄດ້ 10 ປີນີ້ລະ. ບໍ່ ຂ້ານ້ອຍອຸກແລ້ວ ຢູ່ເຮືອນກໍເປັນອັນນີ້ ລູກກໍຖືກຄຸກ ບໍ່ ຂ້ານ້ອຍອຸກເຂີນເລີຍ. ພໍດີ 87 ປີນີ້. ໂດຍ. ຫຼົງສະຕິຫຼາຍເດ້. ໂດຍ. ບໍ່ຮູ້ເມື່ອນະ. ບັດນີ້ກໍມີສະຕິແລ້ວ ບໍ່ຕ້ອງເຮັດຫຍັງແລ້ວບັດນີ້ນະ. ຫຼົງສະຕິ ບ້ານເກີດເມືອງນອນ ຂ້ານ້ອຍກໍຢູ່ທ່າແວງນີ້ນະ. ຢູ່ກະໂຕທ່າແວງໃນບ້ານພໍ່ບ້ານແມ່ນະ. ທ່າແວງອັນນີ້ລະ. ເຈົ້າຊື່ຫຍັງ? ຊື່ເຈົ້າ? ຮະ? ຊື່ຫຍັງເຈົ້າ? ອັນນ່າ ລຸງຄຳແດງ. ຄຳແດງເນາະ. ໂດຍ ລຸງຄຳແດງ. ລຸງຄຳແດງ. ແຕ່ກີ້ລາວຢູ່ນ້ຳພາວ ລາວໄປຢູ່ນ້ຳພີແລ້ວນະ ຊື່ຂ້ານ້ອຍນະ. ເອົາ ນ້ອຍຊິໄປສົ່ງເດີ ໄປສົ່ງຮອດເຮືອນ. ນາມສະກຸນໄຊຍະມາດ. ດຽວຊິພາໄປສົ່ງ. ແລ້ວຄູບາອາຈານ ໂອ້ ຂໍໂທດ ຢູ່ວັດອັນນີ້ຫວາ? ຄູບາຢູ່ວັດປ່າ ຄູບານະ. ຢູ່ກັນແລ້ວຫວາ? ວັດປ່າຜາໜອງຮອງ. ວັດປ່າຜາໜອງ ວັດປ່າພຸ້ນບໍ? ວັດປ່າຜາໜອງຮອງພຸ້ນ. ອັນຫວ່າງບຸນຮອດນ້ຳປີກາຍນີ້ ຂ້ານ້ອຍກັບແມ່ອອກເພິ່ນໄປສົ່ງພະ ວັດປ່າຢູ່ຖ້ຳພຸ້ນໃດ໋. ໄປສົ່ງພະໃຫ້ເພິ່ນນະ ເປັນໄປຄູ່ປີດອກນັ້ນ ບໍ່ໄດ້ປະ. ສາທຸ. ຍົກແຕ່ວັດອຸດົມນີ້ໄປພຸ້ນເລີຍ. ປີນີ້ໄດ້ເຈັບໂຊແຮງນະ. ນັ້ນຈະວ່າຂຶ້ນໄປນີ້ໃຫ້ໂຊເຟີລົດນີ້ນາງນີ້ຂຶ້ນໄປເບິ່ງ ໄປເບິ່ງຊ່ອຍແດ່. ສາທຸ. ເນີ້ຍ ອັນນີ້ມາຮອດ ຖ້າຂຶ້ນເຮືອນເພິ່ນເນາະ ເບິ່ງ ເພິ່ນກໍຢູ່ພຸ້ນລະ ນີ້ ຢູ່ໄກໆຈາກບ້ານ. ໂອ້ ຕ້ອງແບກໃສ່ສອງບ່າແມ່ ຈັ່ງຄື ໄປໄຮ່ໄປນາ. ອັນນີ້ຂ້ານັ້ນບໍ່ລູກນີ້ ເນາະ ຂ້າກົກແປກກໍລົງມາ ປີນະຖູລົງມາ ມາຈຳຢູ່ນີ້ແຫຼະ. ລົດນະນະ. ໄຖລົງມານີ້ແຫຼະ. ໂຄ້ງອັນນີ້ແຫຼະ. ມັນໄຫຼເນາະ ມັນປິ່ນ ໄປໄຮ່ໄປນາ. ອັນນີ້ກະເປົາເຂົ້າສານ ຄູບາບຸນຖະໜອມເພິ່ນໃຫ້ເນາະ. ອາຍຸ 83 ປີບໍ? 80 ເທົ່າໃດກະ? 80 ເທົ່າໃດລະອາຍຸ? 87 87 ປີແລ້ວ. ໂດຍ. 87 ປີແລ້ວ ເນາະ. ໂອ້ ກວ່າຊິຂຶ້ນນີ້ໄດ້ນີ້ ໄດ້ສັກຄອນເທົາຂຶ້ນ. ກວ່າຊິຂຶ້ນໄດ້ເນາະ ລົດໄຫຼ ລົດປິ່ນ ເມຍເພິ່ນຫົວແຕກ. ມາຮອດເຮືອນເພິ່ນ ເມື່ອຍບໍ່? ເປັນຕາອີ່ຕົນຄົນອ້ວນເດ້. ເອົາ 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 ເພິ່ນແບ່ງດິນໃຫ້ມາຢູ່ເທິງພູນີ້ເນາະ ບ້ານນ້ຳທີ. ກະເຮືອນ ກະເຮັດເຮືອນກໍ່ຂ້າງໃນນະ. ນີ້ບໍ່ ລົດໄຖ ປິ່ນ. ຄໍຫັກເລີຍບໍ່? ຈົນໄດ້ດາມເອົາເນາະ. ປູສາດດູ ເອົາສາດເມືອມາປູ ນັ່ງໄປເລີຍ ເອົາສາດມາປູ ເອົາໃຫ້ລາວເຄື່ອງ ເອົາສາດມາປູນີ້. ເອີ ບໍ່ເປັນຫຍັງ ເລັກນ້ອຍນັ້ນລະ. ນິມົນຄົນລະ ນີ້ເຫາະ ເອີ ໄດ້ລະ ນິມົນຄົນນັ່ງກ່ອນ ເພິ່ນມາສົ່ງ. ເຈັບບໍ່ໄດ້ເຈັບແຮງບໍ່? ເປັນແນວໃດແລ້ວ? ໄຄແລ້ວບໍ່? ຜ່າກະຕົວຫົວເລີຍ. ເອີ ນີ້ຍັງເປັນໜອງຢູ່ນີ້ນະ. ອັນນີ້ເປັນໜອງ. ບໍ່ ກໍລະອຸກເຈີເດີ. ມື້ອື່ນລະໄປຖອດລະ ຖອດເລືອດອອກ. ເບິ່ງນີ້ລະ ພວກຂະນ້ອຍຕົວະກໍເບິ່ງເອົາຕົວນີ້ລະ ຕົວຈິງນະ ອັນນັ້ນນະ. ອັນເວົ້າຂໍອະນຸຍາດ ມັນຄືວ່າເຮົາວິນຢູ່ແຂນປາກນະ ແກກໄປ ຄືເພີງອອກຍັງນະ. ນິມົນນັ່ງໄດ້ຂະນ້ອຍ. ສາທຸ. ນິມົນນັ່ງເຊົາເມື່ອຍກ່ອນ. ເຈົ້າກໍເຊົາເມື່ອຍ ບໍ່ໄດ້ແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ. ຫາຍແລ້ວ ຫາຍແລ້ວ ເປັນນີ້ແຫຼະລູກເອີຍ ວ່າຕົວະກັນນີ້ ພໍ່ນີ້ກໍເປັນພໍແຮງແລ້ວ ເຈົ້າຊິຕາຍໝົດເລີຍນີ້. ຍັງຢູ່ດົນຢູ່ດອກ. ລູກວ່າບໍ່ມີເງິນ ເອີ ວ່າອອກຊິວ່າ ມາຖ້າຖອດເອົາມາໂກເຮືອນວ່າ ໄປມື້ນີ້ບໍ່ທັນໄດ້ຖອດບໍ່? ບໍ່ມີເງິນ ຄັນໝໍກໍເພິ່ນມາຢູ່ຢູ່. ອັນເດ ບໍ່ມີເງິນຄຳເມືອເພິ່ນນັ້ນ. ເບິ່ງອັນນີ້ແລ້ວ ບໍ່ຂະນ້ອຍຕົວະກໍເດີ. ມື້ເຮົາກຳມິດນີ້ລະ ເພິ່ນເອົາ 700,000. ເອີ ມື້ທີສອງມາແລ້ວກໍ 600,000 ອີກ ເພິ່ນເອົາຄ່າມືຄ່າເພິ່ນ ເພິ່ນເຮັດຢາເພິ່ນນັ້ນລະ. ເອີ ມາອອກຊ່ອຍ ນອນໄດ້ຫ້າຄືນ ມື້ຄືນຫົກມານອນນີ້ຄືນ ຢູ່ເຮືອນກໍບໍ່ມີອັນກິນແນ່ ກໍວ່າເຂົ້າງຳກໍບໍ່ມີ ຢູ່ນັ້ນເດ້ ເຂົ້າງຳກໍຂາດເຂີນ. ຂາດເຂີນຄືເຂົາລອງກິນ ຄືອັນນີ້ແຫຼະ ໄປຜູ້ນັ້ນເອົາຜູ້ນັ້ນ ໄດ້ນາງໄດ້ຊື້ເຮີນີ້ ຂອງກິນຂອງຢູ່. ຢູ່ໃນຫັ້ນແນວກິນນະ ເອີ ເບິ່ງແມ່ ເອົາອອກເບິ່ງ ແນວກິນ ຄືວ່າຊື້ໃຫ້ແລ້ວ ກິນເຂົ້າ. ແຕ່ກີ້ວ່າຢ້ານຂະນ້ອຍໄດ້ຕົວະວ່າມາເບິ່ງເອົາຕົວນີ້ແຫຼະ ໂອ້ ຂະນ້ອຍຈະຕາຍອົກເຕີໄດ້ແລ້ວ. ເອົາມາສົ່ງ. ຄືທາງໝໍເພິ່ນວ່າ ເພິ່ນວ່າ ຜູ້ໃດຕຳ ກະປ໋ອງໂຮງ ເຂີຍຜູ້ໃດ ມັນໄຫຼ ໄປແບ່ງຫາບມາໄດ້. ກິນຈັກຄົນຢູ່ນີ້? ພໍດີລວມທັງໝົດກິນເຂົ້ານີ້ 10 ຄົນ. ເອີ ທັງຫຼານທັງລູກ. ອັນນີ້ລະແມ່ນໃຜ? ອັນນີ້ລູກຊາຍເມຍ. ເອີ ມາແຕ່ໃສ? ມາແຕ່ນຳຂ້ອຍນີ້ ພໍ່ແມ່ຕາຍເດ້ ຕາຍ ພໍ່ແມ່ຕາຍໝົດ ຢູ່ນຳເອື້ອຍຜູ້ນີ້ ຕາຍຢູ່ນ້ຳພາວເດ້. ຕາຍຢູ່ນ້ຳພາວ. ພໍ່ກໍຕາຍ ແມ່ກໍຕາຍ ແລ້ວບໍ່ມີ ບໍ່ ຂະນ້ອຍອົກເຕີເດີນາງເອີຍ ພວກເຮົາເປັນບ້າສະໝອງມາເລີຍ ອາຍຸກໍ 78 ປີນີ້ລະ. ເພິ່ນຜູ້ເຖົ້ານະ ໄຂ້ໄດ້ອາທິດໜຶ່ງ ເຮົາກໍລຸກ ເອີ ໄປຮັກສາ ເອີ ເຮົາໄປ ເຮົາໄປຍັງລົ້ມ ບໍ່ໄປບໍ່ມີເຂົ້າກິນ ຂວ້າງໄປ. ດິນນີ້ລະ ດິນເຈົ້າເລີຍບໍ່? ໂດຍ ແມ່ນແຫຼະ ຂ້ອຍຊື້ 25,000. 25,000 ບາດນະ? ໜຶ່ງບໍ່ ຊາວ ນີ້ນະ 25 ນີ້ລະ 25 ລ້ານນີ້ນະ 25 ລ້ານ. ໂດຍ ແສນບາດ ເງິນບາດ ຮະ ເງິນບາດກະແສນບາດ. ເງິນລູກສາວໄປການນັ້ນລະບໍ່? ຊື້ດົນແລ້ວ. ເອີ ລູກຫຼານໂຮມມາຊື້ເຮີ. ລູກຫຼານໂຮມເງິນນີ້ລະຊື້ເຮີ ມີເຮືອນຢູ່ ດິນຢູ່ ໄດ້ 4 ປີແລ້ວ ເຂົາມາຢູ່ນະ ບ່ອນນອນເພິ່ນ 4 ປີແລ້ວ. ນັ້ນກໍເວົ້າ ນີ້ກະຢູ່ນ້ຳພາວຫັ້ນ ເອີ ຢູ່ ທີ່ຢູ່ນ້ຳພາວຫັ້ນລະ. ອັນນັ້ນແຫຼະ ຄູບາກໍມາສົ່ງ ມາສົ່ງກັບນີ້ລະ ເຂົ້າສານ. ອັນນີ້ຄູບາອອກຢູ່ວັດອຸດົມເດີ ວັດໄທເດີ. ໂດຍ ຄູບາຢູ່ວັດອຸດົມເອົາໃຫ້ ໄດ້ 2 ກິໂລຢູ່ຫັ້ນແຫຼະ ຂອງກິນ ກັບເຂົ້າຢູ່ ຫັ້ນ ຂອງກິນນີ້ກັບເຂົ້ານັ້ນນະ ເຈີ ກັບຄູບາເຊີ. ອັນນີ້ຄູບານ້ອມເອົາເຮີ ວັດອຸດົມ. ອັນນີ້ບໍ່ວ່າ ອັນນີ້ຄູບາກໍມີຫຍັງຫຼາຍ ຊ່ວຍປັດໄຈແຖມໜຶ່ງ ເອົາໄວ້ປິ່ນປົວເດີ. ໄວ້ໃນຍາມຈຳເປັນເດີ. ອາຈານດີເນາະ. ຈຳເປັນເດີ ວ່າຈະໄດ້ກັບກ່ອນ ມີວຽກໄປຢູ່. ໃຫ້ຢູ່ດີມີແຮງເດີ ສາທຸ ສາທຸ ໃຫ້ຢູ່ດີມີແຮງ ຜູ້ໃດຢູ່ດີມີແຮງຫຼາຍໆເດີ ເຈັບຜູ້ໄຂ້ ປ່ວຍໄປຜູ້ຍາກໂລກຄາ ໃຫ້ຢູ່ດີມີແຮງເດີ ຈົ່ງມັນ ເບິ່ງເດີ ແມ່ເຖົ້າກໍມັນນີ້ແຫຼະ ທຸກຍາກ ມາເບິ່ງນະກະອາການ ໃຫ້ເບິ່ງໃຫ້ແຍງ ໄດ້ເບິ່ງໃຫ້ລະ ໃຫ້ບໍ່ທົ່ວບັດນີ້ ມື້ອື່ນກໍໄປທອດໄຟໄມ້ຫຍິບແລ້ວ ບໍ່ຮູ້ເລີຍ ເສຍເງິນບໍ່ແນ່ເລີຍ ກໍບໍ່ຮູ້ນຳເລີຍ. ເພິ່ນມາຕ້ອນບໍ່? ບໍ່ ລູກສາວເອົາຈັກໄປ ພາລູກສາວ. ເອີ ລູກສາວມີລົດຈັກຢູ່ບໍ່? ແມ່ນ. ຢູ່ໃສ? ຢູ່ນາກະດົກ. ຢູ່ນາກະດົກ. ທາງນ້ອງມັນໄດ້ເອົາບໍ່ແມ່ນ. ເດີ ກັບກ່ອນເດີ. ເອີ ກັບກ່ອນບາດນີ້ ເອົາ ໃຫ້ດີເຊີຍໄວ້. ເຫັນເທື່ອໜ້າຈະໄດ້ລະ ຂະນ້ອຍຈະເອົາ. ຢ່າມານຳໄດ໋. ຊິເມືອນຳແຫຼະຫັ້ນນະ ຊິຂຶ້ນມາ ເມືອນຳແຫຼະຫັ້ນ ເມືອນຳລະ. ເຈົ້າ ຫຼືວ່າດີແຕ່ຊາດເປັນຜູ້ ເອີ ໄປເບິ່ງແລ້ວ ເບິ່ງແລ້ວ. ນ້ຳໃສເດ້ຊັ້ນ ໃສນ້ຳໃສ ບໍ່ ນ້ຳໃສເດ້ ຂຸດນ້ຳປະປາບໍ່ ຂຸດນ້ຳ. ຂຸດນ້ຳສ້າງເອົາບໍ່ ນ້ຳໃສ ນ້ຳໃສ ຂຸດນ້ຳສ້າງເອົາຫວາ? ໂດຍ ຂຸດສ້າງ ສ້າງຢູ່ລຸ່ມນີ້. ມີນ້ຳໃສຢູ່ເນາະ ໄຟກໍມີລະ. ມີແລ້ວ ອັນນີ້ ດອກໄຟ. ເອົາ ກັບກ່ອນນະບັດນີ້. ດອກດຽວກໍໄດ້ຂາດໝົດແລ້ວ ບໍ່ມີເງິນຊື້. ເອົາ ມາເທື່ອໜ້າຈັ່ງເອົາມາໃຫ້ດອກໄຟນະ. ເອີ ອັນນີ້ດອກດຽວຫ້ອຍ ເນາະ. ເອີ ຈັກຊິຂາດມື້ໃດບໍ່ອັນນັ້ນກະ. ເອົາ ສາທຸ ບໍ່ເປັນຫຍັງ. ອັນນີ້ທາງລົງ ມັນລົດຂຶ້ນນີ້ ມັນເລີຍໄຫຼລົງໄປພຸ້ນ ມັນເລີຍປິ່ນ. ມັນຕົກຫ້ອງ. ມັນທາງສູງເນາະ ຄໍລົດໄຖຈົນຫັກລະ. ອັນຕະລາຍເນາະ.